ໃນຄອບໃນຄົວ ພີ່ນ້ອງໄດ້ຮັບໄປຊົມເນາະ ເພາະວ່າມື້ອື່ນກໍເປັນອີກມື້ໜຶ່ງເນາະ ກໍເປັນມື້ງາມຍາມດີ ທີ່ວ່າທຸກໆປີ ປີແລກກໍບຸນໄດ້ເຮັດບຸນເຮືອນ ຫຼືວ່າເຮັດພາເຂົ້າເນາະ ເຮັດບຸນເຮືອນ ຖວາຍພາເຂົ້າສັນໃຫ້ກັບຍາຄູເນາະ ຄູບາອາຈານ ພີ່ນ້ອງເອີຍ. ບຸນກໍໄດ້ເຮັດປີທີ່ແລ້ວແລ້ວເນາະ ບຸນກໍຕັ້ງໃຈວ່າຢາກເຮັດໃຫ້ມັນຄົບ 3 ປີ ກໍເປັນທາງເອື້ອຍເນາະ ເພິ່ນກະຊ່ອຍໆເຂົ້າມາກັບແມ່ ທາງດ້ານກະໂລເຮືອນບ່າວບຸນນີ້ແຫຼະ ພີ່ນ້ອງເອີຍເນາະ. ທາງເອື້ອຍປານີກັບແມ່ວຽງຄຳເນາະ ເພິ່ນກະໄດ້ຊ່ອຍໆທາງດ້ານກະເບື້ອງ ຫຼືວ່າກະໂລປູເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກະຊ່ອຍມາ ໂອ້ ຈັ່ງໃດກະບຸນກະບໍ່ລືມບຸນບຸນຄຸນທາງເອື້ອຍເພິ່ນເນາະ. ສາທຸອີກ ກົ້ມລົງ ກົ້ມລົງ ເອີ ໂອເຄ ເອີ ນິ້ວເລີຍລູກ ກາບສາມບາດເດີ. ຢາກມາສົງພະປີນີ້ກະໃຫ້ຢູ່ເຢັນເປັນສຸກເນາະ. ໂດຍ. ຂໍວອນທາງພະລັດຕະນະໄຕເນາະ ສິ່ງສັກສິດທີ່ຂໍໃຫ້ດົນບັນດານໃຫ້ທາງຄອບຄົວຂ້າພະເຈົ້າ ນົບມື ນົບມື ຢູ່ເຢັນເປັນສຸກ ປີນີ້ຕໍ່ໄປຂໍໃຫ້ເລື່ອງທີ່ບໍ່ດີເນາະ ມີແຕ່ເລື່ອງດີໆເຂົ້າມາແຫຼະ. ຢູ່ແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດໃນຄອບຄົວ. ແຮງເດີ ວິນເນີມາຫົດນ້ຳ. ໂດຍ. ຂໍຂະມາພໍ່ມື້ນີ້ເນາະ ວິນເນາະ. ໂດຍ. ຢູ່ດີມີແຮງຊະເດີ. ໂດຍ. ເດີ ພໍ່ບຸນຮັກແພງລູກໄປຕະຫຼອດໄປ. ໂດຍ. ຢູ່ດີມີແຮງ ຮັກແພງລູກແຫຼະເນາະ. ໂດຍ. ເອົາຕົ້ມໄວ້ວ່າ ເຮັດທຸກປີ 3 ປີເນາະ ເຮັດແລ້ວປີໜຶ່ງ ພີ່ນ້ອງ ຍັງອີກປີທີສອງ ປີນີ້ກໍໄດ້. ກ່ອນ ລູກເອີຍ. ໃຊ້ທາງແມ່ຕຸ້ຍເຮັດກັບເຂົ້າ ຊ່າງໄປສົ່ງພໍ່ແຂກມື້ນີ້. ອັນນັ້ນຕົ້ມອັນຂົ້ວຊີ້ນ. ແສງແດດຕອບກັບດອກຄູນເຫຼືອງອຳລາມ ພີ່ນ້ອງເອີຍເນາະ. ລະດູການສົງການປີໃໝ່ລາວ ແລະ ປີໃໝ່ໄທ ພີ່ນ້ອງເອີຍເນາະ. ເຮັດໃຫ້ດອກຄູນບານ ຜູ້ຄົນກໍເຊື່ອວ່າເນາະ ເອົາດອກຄູນໄປໜິບໃສ່ລົດ ໜິບໃສ່ເຮືອນ ຫ້ອຍໃສ່ເຮືອນໃສ່ຊານ ໃສ່ລົດໃສ່ລາງ ຖືວ່າເປັນຄວາມເຊື່ອຖືເນາະ ແຕ່ຄາວບູຮານມາ ພີ່ນ້ອງເອີຍເນາະ. ຖືວ່າເປັນເພື່ອໃຫ້ຄ້ຳ ເພື່ອໃຫ້ຄູນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ທາງບ່າວບຸນສາລະວັນເປີດຄລິບເປີດພາບອອກມາ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານຄືເກົ່າເດີ ພີ່ນ້ອງເດີ. ຕອນນີ້ເນາະ ຢູ່ນຳຄອບນຳຄົວເນາະ ບົວລະບັດດັດແປງເຮືອນຊານ ພີ່ນ້ອງເອີຍ ໃຫ້ມັນສະອາດສະອ້າງເນາະ. ກະບັນຍາກາດກະຢາກງຽບຢາກເຫງົາແດ່ ພີ່ນ້ອງເອີຍເນາະ ຕ່າງແຕ່ກ່ອນກີ້ກະວ່າໄດ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນເດີ ພີ່ນ້ອງເດີ ທາງບ່າວບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີປີໃໝ່ເນາະ ຫຼືວ່າສົງການເດີເນາະ. ເປັນຈັ່ງໃດແດ່ທຸກຄົນເນາະ? ມື້ວານນີ້ກະເປັນມື້ແລກຂອງການຫຼິ້ນສົງການເນາະ ຫຼາຍຜູ້ຫຼາຍຄົນເນາະ ອາວຸດເຊື່ອວ່າກະໄດ້ມີຄວາມສຸກຫັ້ນແຫຼະເນາະ ເພາະວ່າລູກຫຼານເນາະ ມາພົບໜ້າພົບຕາ ໄປທຳງານທາງອື່ນທາງໄກ ກະນັດໝາຍກັນມາຫາພໍ່ຫາແມ່ເນາະ ເພື່ອມາສົງນ້ຳໃຫ້ກັບພໍ່ກັບແມ່ ປູ່ຍ່າຕາຍາຍ ພີ່ນ້ອງເອີຍເນາະ. ເຊື່ອວ່າບຸນກະ ຫຼາຍຜູ້ຫຼາຍຄົນກໍຊິມີຄວາມສຸກຫັ້ນເນາະ ຍິ້ມແຈ່ມໃສ ພີ່ນ້ອງເອີຍເນາະ. ແລ້ວກໍທາງຝັ່ງໄທເຮົາເດ້ ພີ່ນ້ອງເອີຍເນາະ ກທມ ປະທຸມທານີ ຫຼືວ່າກຸງເທບມະຫານະຄອນ ພີ່ນ້ອງເອີຍ ຫຼິ້ນມ່ວນກັນຢູ່ບໍ່ເນາະ? ຄືເກົ່າທີ່ຜ່ານໆມາໃນທຸກປີບໍ່ ພີ່ນ້ອງເອີຍເນາະ? ເຫັນກະໃນເພຈ ໃນເຟສບຸກເນາະ ກະລົງກະ ໂອ້ ພີ່ນ້ອງເອີຍເນາະ ຫຼິ້ນມ່ວນກັນຂະໜາດ ພີ່ນ້ອງເອີຍເນາະ ຢູ່ຖະໜົນສີລົມບໍ່ ພີ່ນ້ອງເອີຍ ຖະໜົນເຂົ້າສານເນາະ. ເອົາຊະ ພີ່ນ້ອງເນາະ ບຸນກະມື້ນີ້ເນາະ ທາງບຸນກະຊິມາຖ່າຍຄລິບຖ່າຍທຳໃຫ້ພີ່ນ້ອງ ບັນຍາກາດຢູ່ເຮືອນຢູ່ຊານ ໃນຄອບໃນຄົວໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ ເພາະວ່າມື້ອື່ນກະເປັນອີກມື້ໜຶ່ງເນາະ ກະເປັນມື້ງາມຍາມດີ ທີ່ວ່າທຸກໆປີ ປີແລກກະບຸນໄດ້ເຮັດບຸນເຮືອນ ຫຼືວ່າເຮັດພາເຂົ້າເນາະ ເຮັດບຸນເຮືອນ ຖວາຍພາເຂົ້າສັນໃຫ້ກັບຍາຄູເນາະ ຄູບາອາຈານ ພີ່ນ້ອງເອີຍ. ບຸນກະໄດ້ເຮັດປີທີ່ແລ້ວແລ້ວເນາະ ບຸນກະຕັ້ງໃຈວ່າຢາກເຮັດໃຫ້ມັນຄົບ 3 ປີເນາະ ປີນີ້ເປັນປີທີ 2 ພີ່ນ້ອງເອີຍເນາະ. ປີແລກເຮັດໄປແລ້ວເນາະ ກະສຳເລັດລຸລ່ວງໄປໂດຍດີເນາະ ກະບໍ່ມີຫຍັງມາກມາຍ ພີ່ນ້ອງ ມີແຕ່ວ່ານິມົນເນາະ ທາງຍ່າ ຫຼືວ່າທາງພະອາຈານເນາະ ຫຼືວ່າທາງຫຼວງພໍ່ເນາະ ຢູ່ໃນວັດໃນວາ ພີ່ນ້ອງເອີຍເນາະ ທາງສາສະໜາພຸດເຮົາ ພີ່ນ້ອງເອີຍເນາະ. ເຊື່ອວ່າກະເຮັດໄປເນາະ ອາດຈະມີສິ່ງດີໆເນາະ ເຂົ້າມາໃນຄອບໃນຄົວໃນຊີວິດ ຫຼືວ່າເຮືອນຊານກະຢູ່ເຢັນເປັນສຸກຫັ້ນແຫຼະ ພີ່ນ້ອງເອີຍເນາະ ຕາມຄວາມເຊື່ອທາງສາສະໜາພຸດເຮົາ ພີ່ນ້ອງເອີຍເນາະ. ບຸນກະໄດ້ປະຕິບັດເນາະ ແລ້ວກະເຮັດພາເຂົ້າເດີ ພີ່ນ້ອງຜູ້ອື່ນເນາະ. ຈັ່ງໃດກະຮັບຊົມເນາະ ແລ້ວກະຂໍໃຫ້ໄດ້ບຸນໄດ້ກຸສົນນຳກັນ ພີ່ນ້ອງ. ໃນໄລຍະນີ້ກະບໍ່ໄດ້ໄປທາງໃດ ກະຢູ່ໃນຄອບໃນຄົວເນາະ ໄປທາງໃດກະຄິດຫ່ວງນຳຄອບຄົວຫັ້ນແຫຼະ ພີ່ນ້ອງເອີຍເນາະ ນຳທາງແມ່ຕຸ້ຍເນາະ ນ້ອງວິນເນີ ນ້ອງນິວ ແມ່ນ້ອງນິວເພິ່ນ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກະທາງບຸນກະອາດຊິ ໃນຊ່ວງນີ້ເນາະ ຫຼືວ່າໃນປັດຈຸບັນນີ້ເນາະ ບຸນກະຈະໄດ້ເປັນເສົາຫຼັກເລີຍແຫຼະ ພີ່ນ້ອງເອີຍເນາະ ເພາະວ່າພໍ່ແຂກເພິ່ນກະບໍ່ຢູ່ແລ້ວ ພີ່ນ້ອງເອີຍເນາະ. ມີແຕ່ບ່າວບຸນນີ້ແຫຼະ ຊິໄດ້ເບິ່ງແຍງເນາະ ການຢູ່ການກິນເນາະ ທີ່ນຳມາສູ່ຄອບຄົວ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ ຕອນນີ້ກະທາງແມ່ລູກເພິ່ນກະກຳລັງຊິສົງພະ ພີ່ນ້ອງເອີຍເນາະ ເອົາພະ ເອົາຫົດພະ ສົງພະວ່າຊັ້ນເນາະ. ເຮືອນກະຢາກຮົກໆກັນເດີ ພີ່ນ້ອງເດີເນາະ ເພາະວ່າເຮືອນນ້ອຍເນາະ ເຮືອນແຄບ ພີ່ນ້ອງເອີຍເນາະ. ເອົາເສື່ອ ເອົາສາດ ເອົາໝອນມາກະເຕັມເລີຍແຫຼະ ພີ່ນ້ອງເອີຍເນາະ ເຕັມໝົດເລີຍເນາະ ບໍ່ມີບ່ອນເກັບ ພີ່ນ້ອງເອີຍເນາະ. ແຂກຄົນມາກະພໍໄດ້ແຕ່ບາງຄອບຄົວໜຶ່ງສອງຄອບຄົວກະເຕັມລະເຮືອນ ພີ່ນ້ອງເອີຍເນາະ. ເພາະວ່າເຮືອນກະມີແຕ່ຫ້ອງດຽວເນາະ ຊິເຮັດສອງຫ້ອງກະຢ້ານມັນແຄບ ພີ່ນ້ອງເອີຍເນາະ. ເຮັດກະຊ່ຳນີ້ແຫຼະ ພີ່ນ້ອງເອີຍເນາະ ຊ່ຳນີ້ກະ ໂອ້ຍ ເພື່ອຊິໄດ້ມາກະ ພີ່ນ້ອງເອີຍເນາະ ກະເປັນທາງເອື້ອຍເນາະ ເພິ່ນກະຊ່ອຍໆເຂົ້າມາກັບແມ່ ທາງດ້ານກະໂລເຮືອນບ່າວບຸນນີ້ແຫຼະ ພີ່ນ້ອງເອີຍເນາະ. ທາງເອື້ອຍປານີກັບແມ່ວຽງຄຳເນາະ ເພິ່ນກະໄດ້ຊົດຊ່ອຍທາງດ້ານກະເບື້ອງ ຫຼືວ່າກະໂລປູເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກະຊ່ອຍມາ ໂອ້ ຈັ່ງໃດກະບຸນກະບໍ່ລືມບຸນຄຸນທາງເອື້ອຍເພິ່ນເນາະ ແລ້ວກະເອື້ອຍແມ່ເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນ ຂອບອົກຂອບໃຈທາງແມ່ກັບເອື້ອຍເພິ່ນຫຼາຍໆເນາະ. ປີໃໝ່ນີ້ກະຂໍອວຍພອນໃສ່ທາງແມ່ວຽງຄຳ ເອື້ອຍປານີ ພີ່ນ້ອງເອີຍເນາະ ເພິ່ນກະໃຈບຸນເນາະ ເປັນເອື້ອຍຮັກແມ່ຮັກຂອງທີມງານເຮົາເລີຍລະ ກະວ່າໄດ້ ພີ່ນ້ອງເອີຍເນາະ. ເພິ່ນກະຊົດຊ່ອຍເຫຼືອເນາະ ມາຕະຫຼອດ ພີ່ນ້ອງເອີຍເນາະ. ແລ້ວຂອບບຸນຂອບຄຸນແມ່ເພິ່ນຫຼາຍໆເດີ ກັບເອື້ອຍເດີເນາະ. ຢູ່ດີມີແຮງ ທາງພຸ້ນກະຢູ່ດີມີແຮງຢູ່ບໍ່ ຫຼິ້ນສົງການຄືກັນຢູ່ບໍ່ເອື້ອຍເນາະ? ສະບາຍດີປ້າລຸງລະ. ໂດຍ ສະບາຍດີ ສະບາຍດີ ສະບາຍດີປີໃໝ່. ພາກັນເຮັດປີສັງເດ້ເນາະ? ກຳລັງຊິຫົດພະ ກຳລັງຊິຫົດພະບໍ່ລູກບໍ່? ຫົດພະ ກຳລັງຊິຫົດພະສົງພະ ພີ່ນ້ອງເອີຍເນາະ. ເອົາລົງມາ ເອົາມາ ແມ່ຊິບອກ. ອງຫຼ້າຖູກ່ອນເດີ ຖູ ຖູສາມບາດ ຍົກມືຂຶ້ນ ຍົກມືຂຶ້ນ ຖູ ນ້ອງນິວມາຢູ່ພີ້ລູກຫຼ້າ ຢູ່ພີ້ ຖູອີກບາດໜຶ່ງ ຖູ ຖູອີກ ກົ້ມລົງ ກົ້ມລົງ ໂອເຄ ນິວເລີຍລູກ ກາບສາມບາດເລີຍເດີ ພາລູກຄອບຄົວມາຫົດສົງພະ ບໍ່ລຸງເນາະ ເອົາ ທາງພໍ່ບຸນເພິ່ນພາລູກເຮັດກ່ອນ. ນີ້ກະເປັນພະຮັກສົມຮັກສາໃນເຮືອນໃນຊານ ພະປະຈຳເຮືອນຢູ່ເຮືອນ ພີ່ນ້ອງເອີຍເນາະ. ເອົາໃຫ້ພໍ່ຫົດ ກະໄດ້ບູຊາມາຫຼາຍວັດຢູ່ເນາະ ສະສົມ ແລ້ວກະມາເຮັດຫິ້ງພະໄວ້ຢູ່ເຮືອນເນາະ. ມື້ນີ້ກະ ເພາະອັນນີ້ເອົາອັນນີ້ຊິດເອົາເດີວ່າ ໂດຍ ຕົວນີ້ກະ ບໍ່ ອັນຫົດພະໃຫຍ່ກວ່າ ເອົາເຮັດໃຫຍ່ ເຫັນບໍ່? ຢູ່ດີມີແຮງ ພະພຸດທະເຈົ້າທະສົງ ສົງພະປີນີ້ກະໃຫ້ຢູ່ເຢັນເປັນສຸກເນາະ. ໂດຍ ຂໍວອນທັງພະລັດຕະນະໄຕເນາະ ສິ່ງສັກສິດທີ່ ຂໍໃຫ້ດົນບັນດານໃຫ້ທາງຄອບຄົວຂ້າພະເຈົ້າ ຍົກມື ຍົກມື ຢູ່ເຢັນເປັນສຸກ ປີຕໍ່ໄປຂໍໃຫ້ເລື່ອງທີ່ບໍ່ດີເນາະ ມີແຕ່ເລື່ອງດີໆເຂົ້າມາແຫຼະ ບາດນີ້ເດີ ບົດເຄາະບົດເຂັນ ເຊົາແລ້ວ ເຈັບ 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 ນ້ຳອົບນ້ຳຫອມ ພີ່ນ້ອງເອີຍເນາະ ນ້ຳອົບນ້ຳຫອມ ນ້ຳຂີ້ໝິ່ນເນາະ. ລູກປະ ຖູ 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 ນີ້ແມ່ພາຫົດ ອັນນີ້ ຫົດ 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 ຫົດລູກຫຼ້າ ເດີ ຈັບ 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 ຈັບນຳກັນ ຈັບ ຈັບນຳກັນ ຈັບລູກຫຼ້າ ຈັບນຳກັນ ອັນນີ້ກະມື້ສັນວັນດີ ມື້ສົງການເນາະ ມື້ປີໃໝ່ ແລະ ລູກເຕົ້າໃນຄອບໃນຄົວມາຫົດນ້ຳພະສົງທີ່ວ່າປົກປັກຮັກສາຄຸ້ມຄອງເນາະ ຄອບຄົວຂອງເຮົາຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດໃນຄອບຄົວ. ໂອ້ຍ ຖູກ່ອນ ຖູ ກ່ອນ ຖູກ່ອນ ຖູກ່ອນລູກ ຖູກ່ອນ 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 ຖູ ຖູອີກບາດໜຶ່ງ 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 ອີກບາດໜຶ່ງ ໂອເຄ ເອົາອີກບໍ່? ເອົາອີກບໍ່? ເອົາໃສ່ພາຫົດອີກ ຫົດອີກນະ ຫົດນະ ເພິ່ນຫົດອີກກ່ອນ ຫົດ ໃຫ້ເປັນເນີຢູ່ດີມີແຮງເດີ ເປັນເນີຢູ່ດີມີແຮງເດີ ເປັນເນີເປັນຄົນຮູ້ຜູ້ດີເດີ ໃຫຍ່ມາລ້ຽງພໍ່ລ້ຽງແມ່. ຫົດ ຫົດນ້ອງໄວ້ລູກ ຮຶບ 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 ນ້ອງນິວຫົດແລ້ວບໍ່? ເນາະ ນິວມາລູກ ໃຫ້ນິວຫົດແດ່ ໃຫ້ນິວຫົດແດ່ ໃຫ້ນິວຫົດບາດນີ້ລູກ. ນິວແດ່ລູກ ໄວ ໄວໆ ຈັບກັນກັບນ້ອງລະ ຈັບກັນກັບນ້ອງ ສົມກັນ ສາທຸ ແມ່ຕັກໃຫ້ອີກມາ ແມ່ຕັກໃຫ້ອີກມາ ໂດຍ ເປັນຫຍັງດອກ ເອົາ ຈັບ ຈັບ ເອົາ ນີ້ຈັບລູກ ເອົານ້ອງຫົດ ຮຶບ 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 ນ້ຳອົບນ້ຳຫອມເນາະ ໃຫ້ຊຸ່ມເຢັນ ໃຫ້ມີແຕ່ສິ່ງ ໃຫ້ຢູ່ເຢັນເປັນສຸກແລ້ວ ຊຸ່ມເຢັນເຂົ້າມາໃນຄອບໃນຄົວ ເດີ ມັນບໍ່ດີ ໂດຍ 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 ໂອ້ຍ ປິດເນີ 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 ຕໍ່ໄປນີ້ກໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາໃນຄອບຄົວເຮົາ ບັດນີ້ເນາະ ໂດຍ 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 ຈັບເອົາ ປຽກບໍ່ໄດ້ລູກ ຈັບເອົາ ມາ ພໍແລ້ວ ພໍແລ້ວ ບາດນີ້ພໍແລ້ວ ໄປ ໃຫ້ພໍ່ຊິຫົດລູກເດີ ພໍ່ຫົດອັນພະເດີ ນີ້ເອົານີ້ກໍໄດ້ ໂດຍ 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 ເດີ ເນາະ ຢູ່ດີມີແຮງ ຊົງຄຸນພະຄຸນເຈົ້າ ໂດຍ ເນາະ ປົກປັກຮັກສາເນາະ ສິ່ງສັກສິດທັງພະລັດຕະນະໄຕ ເອົາ ໃຜຊິກິນບໍ່ໄດ້ ຂໍສິ່ງສັກສິດໃຫ້ດົນບັນດານໃຫ້ຄອບຄົວຜູ້ຂ້າຢູ່ດີມີແຮງ ໃຫ້ສຸກກາຍສະບາຍໃຈເບິດຄອບໃນຄົວເດີເນາະ ໂລກໄພໄຂ້ເຈັບກໍບໍ່ໃຫ້ມາໃກ້ ໂລກໄພໄຂ້ເຈັບກໍບໍ່ໃຫ້ເຂົ້າມາໃກ້ ໂດຍ ເອົາລູກຫຼ້າ ຢູ່ດີມີແຮງ ຢູ່ເຢັນເປັນສຸກເດີ ບໍ່ເຈັບບໍ່ໄຂ້ ເຈັບບໍ່ໄຂ້ ບໍ່ດື້ບໍ່ສົນ ສະຫຼາດ ສະຫຼາດເດີລູກເດີ ລ້ຽງພໍ່ລ້ຽງແມ່ເດີ ຫົດໃຫ້ພໍ່ບັດນີ້ ຫົດໃຫ້ພໍ່ມາ ຫົດໃຫ້ພໍ່ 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 ນິວກັບອັນວ່າ ອັນຕູ້ຫັ້ນກໍໄດ້ໄປ ມາຫົດໃຫ້ພໍ່ເດີ ເດີ ປີໃໝ່ເດີພໍ່ບຸນເດີ ໂດຍ ໃຫ້ພໍ່ບຸນຢູ່ດີມີແຮງເດີ ວິນເນີມາຫົດນ້ຳ ໂດຍ ຂໍຂະມາພໍ່ມື້ນີ້ເນາະ ວິນເນາະ ໂດຍ ຢູ່ດີມີແຮງຊະລູກ ໂດຍ ນິ້ວບາດ ລູກ ເອີ ຢູ່ຫົດພໍ່ປາ ເບິ່ງປ້າກ່ອນໃຫ້ລູກ ນີ້ແຫຼະ ເດີ ພໍ່ບຸນຮັກແພງລູກໄປຕະຫຼອດໄປ ໂດຍ ຢູ່ດີມີແຮງ ຮັກແພງລູກແຫຼະເນາະ ໂອ້ຍ ທຸກ ເອົາທຸກວັນ ທຸກວັນ ນີ້ຄືກັນ ທຸກວັນ ບໍ່ຮັກແພງລູກຊິຮັກແພງໃຜເດີ ຮັກແພງນ້ອງນິວ ນ້ອງວິນເນີຫຼາຍໆເດີລູກເດີ ໂດຍ ເອົາຫົດແມ່ບໍ່ ເປັນຄົນຮູ້ຜູ້ດີເດີ ຫົດແມ່ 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 ຢ້ານແຕ່ພໍ່ບໍ່ແພງ ນ້ອງນິວກໍໄດ້ພີ່ນ້ອງເນາະ ຈັບໃຫ້ເພິ່ນນີ້ ໃຫ້ເພິ່ນຫົດແມ່ ຫົດແມ່ບໍ່ລູກບໍ່ ຫົດແມ່ເດີ ເອົາຫົດແມ່ ຈັບຂ້າງນີ້ ຫົດແມ່ເດີ ແມ່ເດີ ນີ້ເດີ ວິນເນີມາສົງນ້ຳແມ່ ຂໍຂະມາແມ່ ຂໍບຸນຂອບຄຸນນຳແມ່ເດີ ຂໍບຸນຂອບຄຸນ ຂອບມຸກຂອບໃຈແມ່ຫຼາຍ ທີ່ຂໍລ້ຽງດູອຸ້ມທ້ອງມາຈົນໃຫຍ່ຂະໜາດນີ້ນະ ວິນເນີເນາະ ໂດຍ ສາທຸ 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 ນິວມາລູກ ນິວເອີຍ ມາສົ່ງແມ່ລູກຫຼ້າ ນິວເອີຍ ວານນີ້ກະພາກັນຫົດແຕ່ແມ່ຕຸ້ຍ ປ້າລຸງເອີຍເນາະ ກະຊິສອນລູກໃຫ້ລູກ ເອົາໄວ້ ມາຫົດແມ່ໄວ້ ເຮັດຄືຊຸມເຮົາເຮັດໃຫ້ພໍ່ໃຫ້ແມ່ເນາະ ຊິໄດ້ຮູ້ພີ່ນ້ອງ ຫົດແມ່ເດີ ໃຫ້ນິວລູກຫຼ້າ ໃຫ້ນິວເດີ ໃຫ້ນິວຫົດກ່ອນ ນີ້ຈະເອົາຕົວນີ້ຈະ ເອົາຕົວນີ້ເອົາລູກ ເອົາຕົວນີ້ກ່ອນ ໄປ ນີ້ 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 ນີ້ມາ ເອົາ ເດີແມ່ອິນ ໂດຍ ຕະຫຼອດໄປ ໂດຍ ຢູ່ດີມີແຮງ ໂດຍ ຢູ່ດີມີແຮງ ຮັກແພງ ສາທຸ ພໍແລ້ວ ພໍເອົາຂຶ້ນນີ້ອີກເດີ ຫິ້ງພະເດີ ທຸ ທຸ ເຫັນບໍ່ພໍ່ເຮັດນະ ເຫັນບໍ່ພໍ່ເຮັດນະ ທຸກ່ອນ ທຸກ່ອນ ທຸ ທຸຄືພໍ່ນີ້ລູກ ຢ່າຫຼິ້ນບໍ່ຊະ ເພື່ອນໆນະລູກ ທຸຊະ ທຸຊະລູກ ທຸພໍ່ ທຸຄືພໍ່ນີ້ເດ້ ພໍ່ເຮັດນີ້ ທຸ ທຸ ໄປ ບາດນີ້ເນາະ ກະເກັບຖູມ້ຽນເຮືອນຊານບາດນີ້ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວເນາະ ກະເຄື່ອງຫຼາຍບາດນີ້ກະ ເຮືອນນ້ອຍພີ່ນ້ອງເອີຍເນາະ ເພາະວ່າເຄື່ອງນີ້ກະເຮົາເອົາມາແຕ່ສ້າງໄວ້ແຕ່ກີ້ພຸ້ນແຫຼະ ປ້າລຸງເອີຍເນາະ ເປັນເສື່ອເປັນໝອນ ແມ່ນ ກະສ້າງໄວ້ແຕ່ຢູ່ກັບແມ່ຕຸ້ຍ ເສື່ອສະສົມເນາະ ທີ່ແມ່ຕຸ້ຍເຄີຍໄດ້ຍັດໝອນ ຫຼືວ່າເຄີຍຊື້ສະສົມມາໄວ້ ເພື່ອໄວ້ແຂກຄົນ ກໍເລີຍຫຼາຍໄປເນາະ ແຕ່ກ່ອນຢູ່ ແຕ່ກີ້ຍັງວ່າແຍກຢູ່ເຮືອນຫຼັງນັ້ນ ບາດນີ້ມາຢູ່ບ່ອນດຽວກະນີ້ແຫຼະພີ່ນ້ອງເອີຍເນາະ ກະຄັບເຕັມ ຈັກຊິໄປໄວ້ໃສເນາະ ຄິດງໍຢູ່ ເວລາໝູ່ຄູ່ມາຫຼິ້ນນຳກະ ໂອ້ຍເນາະ ຈັກຊິໄດ້ນອນຢູ່ໃສພີ່ນ້ອງເອີຍເນາະ ນີ້ໄປລະ ຄືຕາມນີ້ແຫຼະພີ່ນ້ອງເອີຍເນາະ ນ້ອງກໍຢູ່ນີ້ແຫຼະເນາະ ໄດ້ສ່ຳນີ້ກໍ ໂອ້ ດີ ບາດນີ້ທັງພະທັງຈົວທັງເນນເພິ່ນນີ້ຊິສັນເຂົ້າຢູ່ໃສຊະບາດນີ້ ຢູ່ນອກບໍ່? ເບິ່ງຕົວຈິງກ່ອນ ບາງທີກະຊິຢູ່ນອກ ບາງທີຫຼືວ່າໃຫ້ເພິ່ນນັ່ງຢູ່ນີ້ເນາະ ບາງທີກະເນາະ ກາງເຮືອນບໍ່? ໂດຍ ເພາະວ່າທາງນີ້ມັນ ເຮົາມ້ຽນເຄື່ອງເດ້ ວ່າຖືກເພິ່ນ ເຕັມໄປເລີຍພີ່ນ້ອງເອີຍເນາະ ຊິນັ່ງຢູ່ໃສ? ນັ່ງຢູ່ກາງເຮືອນ ນີ້ເອີຍ ນ້ອງນີ້ເອີຍ ໃຫ້ນ້ອງລູກຫຼ້າ ມັນນີ້ຈອມຊົນພີ່ນ້ອງເອີຍ ໂຫດຍົກລໍ້ແລ້ວ ລະວັງຖືກພະເດີ ມາຊະ ດຽວພໍ່ເອົາໄປໄວ້ພຸ້ນກ່ອນ ຂຶ້ນຫິ້ງຂຶ້ນ ເຮືອນກ່ອນ ກັນໄດ້ນິມົນພະເພິ່ນຂຶ້ນມາສັນເຂົ້າເນາະ ທາງນ້ອງນິວກໍຊິໄດ້ນຳຄອບຄົວແຕ່ງກັບເຂົ້າ ເປັນປີທີສອງ ປ້າລຸງເອີຍເນາະ ທີ່ວ່າເຮົາໄດ້ເຮັດແບບນີ້ ກະຊິ ຖ້າຢູ່ດີແຮງກະຊິຂໍເຮັດໃຫ້ຮອດ 3 ປີ ປ້າລຸງເອີຍເນາະ ແມ່ນ ເພື່ອໃຫ້ຄອບຄົວສຸກເຢັນ ແມ່ນ ຂໍໃຫ້ ຂໍແຕ່ສິ່ງດີ ຢູ່ເຮືອນຢູ່ຊານກະມີແຕ່ຄວາມລາບລື່ນຊົມເຢັນຫັ້ນລະພີ່ນ້ອງ ຢູ່ເຢັນເປັນສຸກເນາະ ເຮົາເຮັດເຮົາກະໄດ້ສະບາຍໃຈເນາະ ໂດຍ ເພາະເຮົາກະໄດ້ເວົ້າໄວ້ແລ້ວວ່າຕ້ອງເຮັດທຳບຸນ ເນາະ ແມ່ນ ກະບໍ່ມີຫຍັງມາກມາຍ ມີແຕ່ເຮັດກັບເຂົ້າກັບນ້ຳເນາະ ແລ້ວກະ ແມ່ນ ທຳບຸນ ໂດຍ ເພາະສະນັ້ນ ແມ່ນ ແລ້ວກໍຊິໄດ້ພາກັນອອກໄປຊື້ເຄື່ອງ ປ້າລຸງເອີຍເນາະ ໂດຍ ໄປຊື້ ໄດ້ກິນໝາກໄມ້ໝາກຕອກບໍ່ເນາະ ທີ່ວ່າເຮົາຢາກໃສ່ໃນພາເຂົ້າຫັ້ນນະ ປ້າລຸງເນາະ. ແລ້ວກະຊິອອກໄປສົ່ງກັບເຂົ້າໃຫ້ກັບພໍ່ແຂກ ໂດຍ ເນາະ ເພາະວ່າແມ່ຕຸ້ຍເພິ່ນກໍເຮັດໄວ້ແລ້ວ ສົ່ງທຸກມື້ພີ່ນ້ອງເອີຍເນາະ ມື້ໜຶ່ງສອງເທື່ອ ເຮັດສອງຖົງຫັ້ນນະພີ່ນ້ອງເນາະ. ໂດຍ ເຮົາໄປສົ່ງບາດໜຶ່ງກໍເຮັດສອງຖົງ ແລ້ວກໍເພິ່ນແຍກເອົາເອງເນາະ ຕອນທ່ຽງ ແລ້ວກໍຕອນແລງ ພີ່ນ້ອງເອີຍເນາະ. ໄປຊະເນາະ ໂອເຄເນາະ ທາງແມ່ນ້ອງນິວ ໃຫ້ແມ່ນິວເພິ່ນເກັບກວາດກ່ອນພີ່ນ້ອງ. ອີກທາງນີ້ກໍມີເສື້ອຜ້າພີ່ນ້ອງ ອັນນີ້ກໍໄດ້ ປ້າລຸງເອີຍເນາະ ອັນນັ້ນກໍໄດ້ ໄວ້ຢູ່ໄວ້ບ່ອນໜຶ່ງກໍຍັງບ່ອນໜຶ່ງ. ອັນນີ້ເພິ່ນຂົນອອກມາແຕ່ຫ້ອງ ກຳລັງຊິອະນາໄມຢູ່ຫ້ອງພີ່ນ້ອງເອີຍ. ມີຫ້ອງດຽວພີ່ນ້ອງເອີຍເນາະ. ໂດຍ ເຮືອນເຮົາກໍມີຫ້ອງດຽວ ແລ້ວກໍ ແມ່ນ ແລະ ມື້ໜ້າມື້ໃນກໍຊິຕໍ່ຫ້ອງອອກມາໃຫ້ທາງແມ່ຕຸ້ຍກັບນ້ອງນິວບໍ່ເນາະ. ໂດຍ ເພາະວ່ານ້ອງນິວເພິ່ນກໍໃຫຍ່ເປັນສາວ ເພິ່ນແຫຼະເນາະ ຢູ່ດີມີແຮງ ເກັບເງິນເກັບຄຳອີກກ່ອນພີ່ນ້ອງເອີຍ. ເທົ່າມື້ໜ້າມື້ໃນພຸ້ນແຫຼະເນາະ. ທາງວິນເນີ ແລ້ວກໍເອື້ອຍນິວ ໂດຍ ກໍຊິເຮັດໃຫ້ລູກຢູ່ປ້າລຸງເອີຍເນາະ ຖ້າວ່າມີໄປມື້ໜ້າມື້ໃນ. ແມ່ນ ອັນນີ້ເຮົາກໍຢູ່ສ່ຳນີ້ກ່ອນປ້າລຸງເອີຍເນາະ. ໂດຍ ໂດຍ ໄປຊະເນາະ ລາພີ່ລານ້ອງກ່ອນ. ໂດຍ ເນາະ ຂໍໂຕໄປທຳຄວາມສະອາດເຮືອນເດີ ໂດຍ ປ້າລຸງເອີຍເນາະ ແມ່ນເຮືອນທາງຊານກ່ອນເນາະ. ໂດຍ ນ້ອງນິວສະບາຍດີເດີ. ສະບາຍດີ ປ້າລຸງເນາະ. ເບິ່ງທາງແມ່ຕຸ້ຍກ່ອນພີ່ນ້ອງເອີຍເນາະ. ໂດຍ ແມ່ຕຸ້ຍເພິ່ນເຮັດກັບເຂົ້າສັງເດໄວ້ເນາະ ຫຼືວ່າຈັ່ງໃດ ທາງແມ່ຕຸ້ຍເຮົາກໍໄດ້ງຽບຢູ່ແລ້ວກັນເນາະ. ຫາແມ່ຕຸ້ຍກ່ອນ. ຕຸ້ຍເພິ່ນເຮັດຫຍັງຢູ່ເດ້ພີ່ນ້ອງເອີຍ ງອມໆຢູ່ ຂີ້ຟືນຂີ້ໄຟຄືເກົ່າ. ໝົກຫັ້ນໝົກນີ້ ອີ່ຫຍັງຂອງລາວຫັ້ນລະພີ່ນ້ອງເອີຍ ປົກກະຕິຂອງລາວ. ຍາມອຸກຊິວກໍອຸກບໍ່ຊິວ ຍາມນີ້ກໍເຮັດຫຍັງເດ້ບາດນີ້ແມ່ຕຸ້ຍເອີຍ. ຕົ້ມ ຫັ້ນ ຫໍ່ເຂົ້າຕົ້ມ ມື້ອື່ນວ່າຈະເຮັດພາເຂົ້າ ແມ່ນ້ອງນິວວ່າຄືແຕ່ເກົ່າຫັ້ນແຫຼະ ຮັບຕ້ອນປີໃໝ່. ໂດຍ ຫໍ່ເຂົ້າຕົ້ມໄວ້ວ່າ ເຮັດທຸກປີ 3 ປີເນາະ ເຮັດແລ້ວປີໜຶ່ງ ພີ່ນ້ອງ ຍັງອີກປີທີສອງ ປີນີ້ກໍໄດ້. ກ່ອນ ກ່ອນ ລູກເອີຍ ພັກຜ່ອນ ຫໍ່ເຂົ້າຕົ້ມໄວ້ກ່ອນວ່າ ອັນນີ້ກະປຸ້ນ ເພິ່ນຊິຊື້ໄວ້ໃສ່ພາເຂົ້າ. ປຸ້ນເພິ່ນ. ເອົາ ສາວແມ່ຕຸ້ຍ ສະບາຍດີປີໃໝ່ ທາງ ສະບາຍດີປີໃໝ່ ສະບາຍດີເດີປ້າລຸງ. ອັນນັ້ນ ນ້ຳມາແລ້ວ ນ້ຳກ່ອນ ອຶບ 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 ຕູ້ນ້ຳຫອມເອີຍ ໄປທາງໃດ? ແມ່ຕູ້ຫຼາ ແມ່ຕູ້ນ້ຳຫອມເອີຍ ຄິດເຖິງແມ່ຕຸ້ຍແດ່ເດີ ປີໃໝ່ແລ້ວເດີ. ຄິດຮອດແມ່ຕູ້ອັນນ້ຳຫອມເດ້ ຢາກໄປຫົດແມ່ຕູ້ເດ້. ໄປຫົດນ້ຳໃຫ້ແມ່ຕູ້ເດ້ ຕື່ນນອນແລ້ວບໍ່ເນາະ? ໃຊ້ທາງແມ່ຕຸ້ຍເຮັດກັບເຂົ້າສັງໄປສົ່ງພໍ່ແຂກບັດນີ້? ອັນນັ້ນຕົ້ມອັນຂົ້ວຊີ້ນ. ຂົ້ວຊີ້ນບໍ່? ຂົ້ວຊີ້ນ. ເຮັດສອງຈຸກບໍ່ ຫຼືວ່າຈຸກດຽວ? ສອງຈຸກ. ຈັກໜ່ອຍຊິໄປສົ່ງພີ່ນ້ອງ ທາງລຸງຈັນກໍຊິອອກໄປສົ່ງພຸ້ນແຫຼະເນາະ ຢູ່ ຂົ້ວຊີ້ນໄປໃຫ້ລາວ ເຈົ້າໄດ້ກິນ ກິນແລ້ວ ກໍບໍ່ເຄີຍຮູ້ເຄີຍເຫັນຈັກເທື່ອ. ມັນຖືກມັນເປັນແລ້ວກໍເປັນ. ໂດຍ ຝາກປ້າຝາກລຸງແດ່ເດີ ພໍ່ແຂກນັ້ນ. ໂດຍ ໄປໃຫ້ເຂົາບຳບັດລາວ. ໂດຍ ໃຈລາວເຮັດເອງ ແມ່ຕຸ້ຍກໍບໍ່ຮູ້. ໂດຍ ໃຫ້ລາວໄປຮຽນເບິ່ງສາກ່ອນ. ໂດຍ ໄປຝາກລາວຮ່ຳລາວຮຽນເບິ່ງສາກ່ອນ ລາວດຸໂພດ. ໂດຍ ດຸເຮັດໄຮ່ເຮັດນາ ບັດນີ້ລາວຢາກໄປນັ່ງຢູ່ນະວະ. ພັກຜ່ອນລາວເນາະ. ລາວຢາກໄປພັກຜ່ອນກ່ອນ. ແມ່ນລາວໄປພັກຜ່ອນຢູ່ກ່ອນ ແມ່ຕຸ້ຍກໍຢູ່ນຳແມ່ນ້ອງນິວ. ໂດຍ ຢູ່ນຳແມ່ນ້ອງເຊີນີ້ແຫຼະ. ໂດຍ ຢູ່ນຳພໍ່ນ້ອງກວາງຄຳ ສາມຄົນເດ້ລູກກະ. ໂດຍ ເອົາຊະເນາະ ທາງແມ່ຕຸ້ຍເພິ່ນມາຫໍ່ເຂົ້າຕົ້ມເຂົ້າປາດກ່ອນພີ່ນ້ອງເອີຍເນາະ. ທາງລູກກໍຊິມາຫາມ້ຽນເຮືອນມ້ຽນຊານກ່ອນເນາະ. ອຶບ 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 ຕັດພາບລົງມາຕະລຸມຕະລາງບາດນີ້ພີ່ນ້ອງເອີຍເນາະ. ງຽບເຫງົາເນາະ. ນີ້ແຫຼະພີ່ນ້ອງເນາະ ເປັນພາບບັນຍາກາດຢູ່ເຮືອນຢູ່ຊານຂອງບ່າວບຸນສາລະວັນພີ່ນ້ອງເນາະ. ຢູ່ກັບຄອບຄົວເນາະ ກຳລັງມ້ຽນເຮືອນມ້ຽນຊານ ມ້ຽນບ່ອນຢູ່ບ່ອນເຊົາ ທຳຄວາມສະອາດເນາະ ເຮືອນຊານປີໃໝ່ ປີໃໝ່ປີເມືອງພີ່ນ້ອງເນາະ. ໄປຊະເນາະພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ທາງບ່າວບຸນເອງກະ ຄລິບນີ້ກະຊິໄດ້ຂໍລາ ຂໍຈົບຄລິບລົງພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ໄປພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ຈັ່ງໃດກໍທາງບ່າວບຸນສະຫວັນຂໍຂອບບຸນຂອບຄຸນ ຂອບມຸກຂອບໃຈເນາະ ພໍ່ແມ່ພີ່ນ້ອງ FC ທີ່ຄອຍເປັນຫ່ວງເປັນໃຍເນາະ ໃຫ້ກຳລັງໃຈເຂົ້າມາ ທີ່ວ່າທາງບ່າວບຸນໄດ້ລົງຄລິບເນາະ ກ່ຽວກັບເລື່ອງຂອງພໍ່ແຂກເນາະ ທີ່ວ່າພໍ່ແມ່ພີ່ນ້ອງຖາມໄຖ່ກັນເຂົ້າມາຫຼາຍໆ ພີ່ນ້ອງເອີຍເນາະ. ກັບລຸງຈັນເມື່ອວານນີ້ກໍລົງຄລິບໄປເນາະ ແລ້ວກໍທາງພໍ່ແມ່ພີ່ນ້ອງເພິ່ນຄອມເມັນເຂົ້າມາກໍ ໂອ້ ພີ່ນ້ອງຢ່າງລົ້ນຫຼາມເນາະ ຄອມເມັນເຂົ້າມາໃຫ້ກຳລັງໃຈ ທາງດ້ານຄອບຄົວບ່າວບຸນ ແລ້ວກະທາງແມ່ນ້ອງນິວ ແມ່ຕຸ້ຍ ພີ່ນ້ອງເນາະ ເບິດໃນຄອບໃນຄົວ ໃຫ້ສູ້ໆ ສູ້ໆ ແລ້ວກະໃຫ້ຜ່ານວິກິດອັນນີ້ໄດ້ເນາະ. ແລ້ວກະທາງບຸນກໍຂໍຂອບຄຸນຂອບຄຸນທາງພະຄູເນາະ ວິລະທຳມະວົງເນາະ ເພິ່ນກະຢູ່ທາງຈັງຫວັດນະຄອນລາຊະສີມາເນາະ ທີ່ສົ່ງຂໍ້ຄວາມສຽງເນາະ ເປັນຄຳສອນຂອງພະອາຈານເນາະ ຫຼືວ່າພະຄູເພິ່ນເນາະ ບຸນກໍໄດ້ຮັບໄດ້ຟັງແລ້ວ ກໍໄດ້ຮູ້ສຶກອີ່ມໃຈເນາະ ແລ້ວກະຮູ້ສຶກດີໃຈ ແລ້ວກະຮູ້ສຶກມີກຳລັງໃຈສູ້ຕໍ່ໄປເນາະ ໃນສິ່ງທີ່ໄດ້ເກີດຂຶ້ນໃນດ້ານຄອບຄົວເຮົາຕອນນີ້ເນາະ ກໍຄືພໍ່ແຂກລາວບໍ່ຢູ່ ລາວໄປບຳບັດ ພີ່ນ້ອງເນາະ ທາງເຈົ້າໜ້າທີ່ເພິ່ນກໍໄດ້ກັກຕົວໄປ. ຈັ່ງໃດກໍຂໍບຸນຄຸນຂອບມຸກຂອບໃຈທາງພະຄູວິລະທຳມະວົງຫຼາຍໆເດີເນາະ ທີ່ຄອຍບອກຄອຍສອນ ຄອຍຕິຄອຍເຕືອນ ທາງບ່າວບຸນສາລະວັນຕະຫຼອດມາເນາະ ແລ້ວກໍຄອຍຮັກຄອຍແພງ ໃຫ້ກຳລັງໃຈທາງດ້ານຄອບຄົວບຸນສາລະວັນຕະຫຼອດມາເດີ ພະຄູເດີເນາະ. ຢູ່ດີມີແຮງ ຂອບຄຸນຂອບຄຸນຂອບມຸກຂອບໃຈຫຼາຍໆເນາະ ແລ້ວກໍຂອບຄຸນຂອບຄຸນຂອບມຸກຂອບໃຈເດີເນາະ. ເຮືອນມາແລ້ວຊຸມື້ນີ້ເນາະ ກໍມີທາງເອື້ອຍປານີ ແມ່ວຽງຄຳຫັ້ນລະ ພີ່ນ້ອງເນາະ ທີ່ຊ່ອຍທາງດ້ານກະໂຫຼກະເບື້ອງງາມໆ ຂາວໆ ເຫຼືອງມອງໆ ພີ່ນ້ອງເອີຍເນາະ ພໍໃຫ້ຫຼານນ້ອຍສອງຄົນແລ່ນລົດເຕັ້ນ ພີ່ນ້ອງເນາະ ບໍ່ເປິບໍ່ເປື້ອນ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນຂອບມຸກຂອບໃຈເອື້ອຍເພິ່ນຫຼາຍໆເດີເນາະ ກະບໍ່ໄດ້ສົ່ງເນາະຫາເອື້ອຍເພິ່ນດົນແລ້ວ ພີ່ນ້ອງ ເພິ່ນກະ ຈັ່ງໃດກະຍັງຄິດຮອດຄິດເຖິງຄືເກົ່າເນາະເອື້ອຍເນາະ ທີ່ວ່າເອື້ອຍໄດ້ເຄີຍຊົດຊ່ອຍມາ ກັບແມ່ທັງລູກກໍບໍ່ເຄີຍລືມບຸນຄຸນ ຍັງຈົດຈຳໄວ້ຕະຫຼອດໃນຫົວໃຈ ພີ່ນ້ອງເນາະ. ໄປຊະ ຂໍລາກ່ອນຄລິບນີ້ ສະບາຍດີວິນເນີ ສະບາຍດີປ້າລຸງແດ່ລູກຫຼ້າ ວິນເນີ ສະບາຍດີ ສະບາຍດີໄວ້ ວິນເນີ ສະບາຍດີກ່ອນ. ເອື້ອຍນິວ ສະບາຍດີ ສະບາຍດີ ປູນ ປູນ ເກັ່ງຂະໜາດ ລະວັງຕົກເດີ. ໄປຊະພີ່ນ້ອງ ລາກ່ອນ ສະບາຍດີເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບມາຊົມ ສະບາຍດີ ສະບາຍດີພີ່ນ້ອງເອີຍເນາະ.